ພໍ່ແມ່ພີ່ນ້ອງ ກໍຄືຕອນນີ້ຫັ້ນນະ ລີກຳລັງຊິໄປປ່າ ແຕ່ວ່າກໍຄືໜ້າຊິປ່ຽນໃຈແລ້ວເບິ່ງ ພໍດີນຳນ້ອງເຂົາເຈົ້າຫຼົ່ນ ພີ່ນ້ອງເອີຍ ນ້ຳຖ້ວມ ນ້ຳຖ້ວມ. ອັນນີ້ນະ ພໍດີຕິດເຮືອນນູນີ້ ພໍດີລີກໍຊິໄປເບິ່ງນູນີ້ ໄປເອົາເບັດນຳເຂົາເຈົ້າ ໄປເອົາເບັດນຳນູນີ້ ແລ້ວຊິໄປຊອກປານຳເຂົາເຈົ້າ. ກໍຄືແບບລີມານັ່ງອຶ້ງ ພີ່ນ້ອງ ກໍຄືເພິ່ນຕັກຕຶກນະ ກໍຄືແບບໄດ້ປາດຸກປາຫຼາຍແຮງ. ເບິ່ງຊາວບ້ານນະ ຜູ້ທີ່ວ່າຢູ່ໃກ້ຄຽງລະແວກນີ້ນະ ຄືເຂົາເຈົ້າເອົາເບັດເອົາມອງມາໃສ່ເບິດ. ລີກໍແບບຢາກຊອກ ພີ່ນ້ອງເອີຍ. ປ່ຽນໃຈ ປ່ຽນໃຈ ດຽວໄປສວນນູນີ້ກ່ອນ. ອັນນີ້ນະ ຊິເປັນອັນໜອງທີ່ວ່າໜອງປາ ໜອງປາຂອງຄົນຈີນ ຫຼືວ່າຂອງຄົນລາວ ທີ່ວ່າເຂົາເຈົ້າເຮັດຢູ່ເທິງຫັ້ນນະ ເຮັດແບບໜອງກວ້າງໆ ແລ້ວນ້ຳມັນຖ້ວມ ນ້ຳຖ້ວມ ບາດນີ້ປາມັນກໍເລີຍແລ່ນມານີ້ໝົດ. ມານີ້ ມານີ້ພີ່ນ້ອງ ໂອ້ ເອົາຖົງເອົາໄວ້ກ່ອນ ເອົາຖົງ ເອົາມາບໍ່ເພື່ອນເລີຍນີ້. ພີ່ນ້ອງເອີຍ ນີ້ ໂອ້ ນີ້ຫຼາຍແທ້ ຊິມີແຕ່ປາດຸກໃຫຍ່ໆແບບນີ້ເລີຍ. ເປັນຟາມທີ່ເຂົາເຈົ້າລ້ຽງຢູ່ເທິງຫັ້ນເດີ. ບໍ່ແມ່ນລີຊິມາຢູ່ນີ້ເບິດມື້ເລີຍບໍ່ ພີ່ນ້ອງເອີຍ. ໂອ້ ເອົາລະຄັກເອີຍ ເພິ່ນຊິໃສ່ເບັດເປັນຈັ່ງຊີ້ຈັ່ງຊີ້ ບໍ່ວ່າຊິເປັນຜູ້ຍິງ ບໍ່ວ່າຊິເປັນແຕ່ຜູ້ຊາຍ ເຂົາເຈົ້າມາໃສ່ເບັດເບິດ. ກໍຄືໃສ່ມອງກໍມີເດ້ ເຂົາເຈົ້າກຳລັງເອົາມອງໃສ່ຢູ່ກາງຫັ້ນ. ບໍ່ຕັກຕັ້ງແຕ່ຍາມເຊົ້າພຸ້ນຫວາ. ໂອ້ ກໍສຸກນີ້ເລີຍ ຫຼາຍຢູ່ກິນບໍ່ໄດ້ມີ. ສຸມເຈົ້າ ອ້າຍເພິ່ນວ່າເພິ່ນບໍ່ໄດ້ອັນມາດົນໃດ ເພິ່ນວ່າມາຊົ່ວໂມງໜຶ່ງ ແຕ່ວ່າເບິ່ງທີ່ວ່າຜົນງານເພິ່ນຕຶກໄດ້ ນີ້ມາຊອກ ກໍຄືຊິໄດ້ລະ. ນີ້ ອ້າຍຜູ້ນັ້ນເພິ່ນວ່າເພິ່ນມາຊັ້ນນະ ເພິ່ນໄດ້ເຕັມຖົງ ແລ້ວກະລົງມາອີກ. ລີຊິໂທຫານູນີ້ກ່ອນ ເຮືອນນູນີ້ຊິຢູ່ທາງພຸ້ນເດີພີ່ນ້ອງ. ດຽວລີຊິໂທຫາເພິ່ນກ່ອນ. ໂອ້ ພີ່ນ້ອງ ເພິ່ນໄດ້ແລ້ວ ໄດ້ແລ້ວ ໄດ້ແລ້ວ ເປັນປາຈັ່ງຊີ້ກັນເລີຍ. ປາ ໝານແທ້. ໂອ້ ມີແຕ່ປາດຸກຢ່າງດຽວເດີ. ອໍ ບໍ່ໄດ້ເຫຍື່ອບໍ່? ເຫຍື່ອຫວາ? ເດ້ ເພິ່ນຊິເອົາເຫຍື່ອໃສ່ແບບນີ້ ແລ້ວກະຕຶກແບບນີ້ເລີຍ. ໂອ້ ໝານໆໆໆໆ ອ່ະ ອ້າຍຜູ້ນັ້ນກໍໄດ້ແລ້ວຕິເບາະ. ເດ້ໆ ເພິ່ນກຳລັງເອົາຢູ່ຫັ້ນ. ໂອ້ ພີ່ນ້ອງເດ້ ອ້າຍຜູ້ນັ້ນກໍໃສ່ມອງ ເພິ່ນຈັບແລ້ວຫັ້ນ. ອ້າ ທຸກຄົນ ໂອ້ຍ ລີໄປຊອກເບັດກ່ອນ ຊອກເບັດກ່ອນແປັບໜຶ່ງ ດຽວຊິມາຕຶກໃຫ້ພີ່ນ້ອງໄດ້ເບິ່ງເດີ. ມາກຽມລຸ້ນກຽມເບິ່ງນຳກັນວ່າລີຊິໄດ້ປະມານຈັກໂຕ. ກໍຄືແບບ ນີ້ໆ ເພິ່ນເອົາດຶງເມື່ອກີ້ ບໍ່ແມ່ນອັນນັ້ນກໍໄດ້ລະຫວາ. ເອີ ໝານໆເດີນີ້ ກາຍວ່າໝານ. 3 ໂລ ເດ້ໆໆໆ ບໍ່ທັນ ບໍ່ທັນ ບໍ່ທັນ. ນີ້ໆໆ ອ້າຍເພິ່ນກຳລັງດຶງ ນີ້ໆ ບໍ່ທັນ ປະລຸມ ບໍ່ແມ່ນປາພີ່ນ້ອງ ປະລຸມວ່າຊັ້ນ. ໂອ້ ກໍຄືແຖວຊາວບ້ານແຖວນີ້ນະ ເຂົາເຈົ້າມາເບິດເລີຍ ກໍຄືພາກັນມາຈຸ່ມບ່ອນນີ້ ເພາະວ່າມັນບໍ່ມີນ້ຳໄຫຼຫັ້ນນະ. ນ້ຳມັນໄຫຼແຕ່ພຸ້ນມາ ແລ້ວກໍມາຄ້າງບ່ອນນີ້ໝົດ ກໍປາມັນມາຢູ່ບ່ອນນີ້ເບິດເລີຍ. ເຂົາເຈົ້າກໍພາກັນເອົາຕັ້ງແຕ່ຕອນເຊົ້າ ບາງຄົນກໍມາເປັນສອງສາມຮອບ ເພາະວ່າມັນໄດ້ຫຼາຍຫັ້ນນະ. ຕຶກກໍເປັນຕາມ່ວນແຮງ. ຫາຢູ່ນູນີ້ຢູ່ເຮືອນ ກໍຄືຖາມແມ່ເຖົ້ານູນີ້ ແມ່ເຖົ້ານູນີ້ວ່ານູນີ້ໄປຊອກປາແລ້ວ. ພໍດີໂທຫາເພິ່ນກໍນີ້ ເພິ່ນກຳລັງໃສ່ຕົວນົກ ນົກແອ່ນ ອ້າຍທະຫານຄົນຫຼໍ່ ທຸກຄົນ. ໂອ້ ເຂົາເຈົ້າຄືຕໍ່ກັນແບບນີ້ເລີຍ. ໂອ້ ພຸ້ນ ນູນີ້ຢູ່ບ່ອນໜອງໃຫຍ່ໆຫັ້ນທຸກຄົນ. ປ້າ ນີ້ ເພິ່ນກຳລັງໄດ້ແລ້ວ ໄປແລ້ວ ໄປແລ້ວ. ເພິ່ນເອົາຕັ້ງແຕ່ຕອນເຊົ້າ ແມ່ເຖົ້ານູນີ້ວ່າ ນູນີ້ໄປແລ້ວກໍໄປອີກ ໄປມາແລ້ວກໍໄປອີກວ່າຊັ້ນ ເພາະວ່າຍາມມັນໄດ້ຫຼາຍ. ໂອ້ ມັນເປັນໜອງໃຫຍ່ແບບນັ້ນເລີຍ ທີ່ວ່າໂລໄປຫັ້ນນະ. ອັນນີ້ຈັ່ງແມ່ນກຳໄລເດ້ ຢູ່ຕິດກັບໜອງເລີຍພີ່ນ້ອງ. ເພິ່ນເອົາຕັ້ງແຕ່ຕອນເຊົ້າ ພໍດີລີເລື່ອນເຫັນຄລິບທີ່ວ່ານູນີ້ໄປຈັບປາຕອນເຊົ້າເພິ່ນລົງນະ. ລີຄິດວ່າແມ່ນອັນມື້ວານມື້ກ່ອນ ແຕ່ວ່າກຳລັງຊິໄປປ່າ ແຕ່ວ່າມາເຫັນເຂົາເຈົ້າຈັບຢູ່ແຄມທາງ. ໂອ້ ນີ້ ຈັບແລ້ວ ເບິ່ງເມີໂລແລ້ວ. ໂອ້ ນີ້ ເດ້ທຸກຄົນ ຕອນນີ້ລີມາຫານູນີ້ ນູນີ້ໃສ່ເບິ່ງຜົນງານເດ້ລູກ. ໂອ້ ທຸກຄົນ ນີ້ ຕະລີມາ ນີ້ໆໆ ໝົດສາມໂຕ. ອັນນີ້ຜົນງານທີ່ວ່າເພິ່ນມາຢາມມື້ກີ້ ລີມາຮອດແລ້ວເພິ່ນກຳລັງຢາມປາມອງ ລີກໍເລີຍບໍ່ລົບກວນໃຫ້ເພິ່ນເອົາປາກ່ອນ. ໄປ ຜົນງານຕອນເຊົ້າເດ້ ໝົດຢູ່ນີ້ຫວາ. ກໍອ້າຍໄປໄວ້ ໝົດແລ້ວນີ້ຊ້ຳ. ເພິ່ນໄປຢາມ ເພິ່ນອັນໃສ່ຕອນເຊົ້ານີ້ ບໍ່ແມ່ນຕອນເຊົ້າແຫຼະ ໄດ້ຍິນແມ່ເຖົ້າເພິ່ນວ່າມາສອງຮອບແລ້ວ. ໜອງບ່ອນນີ້ນະ ນູນີ້ວ່າຊິແມ່ນແຕ່ປານ້ອຍໆເດີ. ໂອ້ ບໍ່ແມ່ນໜອງພີ່ນ້ອງ ບ່ອນນີ້ກໍຄືແມ່ນນາ ບ່ອນທີ່ວ່າເຂົາເຈົ້າຕຶກຢູ່ລຸ່ມຫັ້ນກໍແມ່ນນາຄືກັນ ແມ່ນນາ ແຕ່ວ່ານ້ຳໜອງຫັ້ນນະຮອດບ່ອນນີ້ ນູນີ້ວ່າລົງບໍ່ໄດ້ວ່າຊັ້ນ ຮອດບ່ອນພຽງແອວພີ້ ກໍຄືລົງບໍ່ໄດ້ ເພິ່ນໂຕນ້ອຍ. ມີແຕ່ຜູ້ຊາຍຢູ່ ກໍຄືແບບອີ່ຕົນເຈົ້າຂອງໜອງ ແລ້ວກໍອີ່ຕົນເຈົ້າຂອງນາພ້ອມ. ໜອງກະ ໂລ ນາກໍບໍ່ໄດ້ກິນ ນ້ຳຖ້ວມເບິດ. ບັດນີ້ກໍແມ່ນນາ ແຕ່ວ່າຊຸເຈົ້າເບິ່ງລີແວບແລກກໍຄິດວ່າແມ່ນໜອງ ເບິ່ງຢູ່ໃກ້ໆຄິດວ່າແມ່ນໜອງຊັ້ນ ແຕ່ວ່າທີ່ຈິງແມ່ນນາ. ໂອ້ ເອົາແຮ່ມານຳຫວາ? ມາພີ້ ມາພີ້ ໄດ້ແລ້ວຫວາ? ໂອ້ ນີ້ຊິພາມາຍາມມອງທຸກຄົນ. ໂອ້ ນີ້ເອົາອຸປະກອນ ແຕແຣດ ໂອ້ ວ້າວ ໂອ້ ຢ່າງນັ້ນ ບໍ່ທຳມະດາເດ້ ໂຕນີ້ນີ້ນະ. ໂອ້ ນີ້ເພິ່ນຊິໃສ່ໝໍ້ ໄດ້ໆໆ ໃສ່ແດ່ ບໍ່ເລິກແທ້ ເລິກແທ້. ໂອ້ ຄິດວ່າເປັນນ້ຳບໍ່ເລິກຊັ້ນດອກ ນີ້. ອັນນີ້ປາດຸກ. ໂອ້ ຊິເປັນປານີ້ເດີ ປາດຸກ. ປາດຸກ ແຕ່ວ່າບ່ອນນີ້ ນູນີ້ວ່າຊິ ສ່ວນຫຼາຍຊິປານ້ອຍ ຢູ່ລຸ່ມມີແຕ່ປາໃຫຍ່ໆ ບ່ອນເຂົາເຈົ້າຕຶກຫັ້ນນະ. ດຽວໆ ມານີ້ ດຽວຊິແກະໃຫ້ ມັນບໍ່ດີດມືຕິ? ນີ້ ເບິ່ງຢູ່ ດຽວໆ ນີ້ຜົນງານຂອງນູນີ້ເດີ. ໂອ້ ເພິ່ນໃສ່ນ້ຳເອົາໄວ້ກໍເລີຍບໍ່ຄ່ອຍເຫັນ. ໂອ້ ກໍໂຕໃຫຍ່ຢູ່ເດ້. ຢ່າອຸ່ນນະ ເອົາໄປໄວ້ເດີ. ໂອ້ ຄືໝານແທ້.